ປະທານປະເທດສົ່ງສານເຫັນໃຈເຖິງຜູ້ນຳຟີລິບປິນຕໍ່ກັບເຫດການແຜ່ນດິນໄຫວ. ວັນທີ 12 ມິຖຸນາ 2026 ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເຫັນໃຈເຖິງພະນະທ່ານ ເຟີດິນານ ໂຣມັນເດດ ມາກອດ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ທີ່ມະນີລາ, ເຊິ່ງມີເນື້ອໃນວ່າ, ຂ້າພະເຈົ້າຮູ້ສຶກໂສກເສົ້າເປັນຢ່າງຍິ່ງ ທີ່ໄດ້ຮັບຊາບກ່ຽວກັບເຫດການແຜ່ນດິນໄຫວຮຸນແຮງທີ່ເກີດຂຶ້ນຢູ່ເຂດພາກໃຕ້ຂອງຟີລິບປິນ ໃນວັນທີ 8 ມິຖຸນາ 2026 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນຟີລິບປິນເປັນຈຳນວນຫຼວງຫຼາຍ ທີ່ດຳລົງຊີວິດຢູ່ໃນເຂດດັ່ງກ່າວ. ຕາງໜ້າລັດຖະບານ ແລະ ປະຊາຊົນລາວ, ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈເປັນຢ່າງຍິ່ງ ມາຍັງພະນະທ່ານ ແລະ ຜ່ານພະນະທ່ານໄປຍັງລັດຖະບານ ແລະ ປະຊາຊົນຟີລິບປິນ, ໂດຍສະເພາະຄອບຄົວຜູ້ປະສົບເຄາະຮ້າຍ ແລະ ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາ ແລະ ຄວາມເອົາໃຈໃສ່ຢ່າງເຕັມທີ່ຂອງລັດຖະບານ ແລະ ພາກສ່ວນກ່ຽວຂ້ອງ, ປະຊາຊົນຟີລິບປິນຈະສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ຟື້ນຟູເຂດທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ.